ແຕ່ປີນີ້ມັນເປັນປີ 2026 ກໍເກືອບວ່າ 5 ປີ 5 ປີຊະ ຈັ່ງໄດ້ປິ່ນນີ້ເນາະ ໄດ້ປິ່ນເນາະ. ມື້ນີ້ດີໃຈຫຼາຍ ຂອບໃຈທຸກຄົນເດີ. ກໍແບບສົດໆ. ຕອນນີ້ຂ້ອຍຢູ່ທີ່ໄປສະນີແຂວງອັດຕະປື ເປັນສິ່ງທີ່ຂ້ອຍລໍຄອຍມາຫຼາຍປີ. ມາເອົາປິ່ນເດີທຸກຄົນເນາະ ປິ່ນຢູທູບ ໄປ. ກ່ອນອື່ນກະຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຂ້ອຍຢູ່ໃນປັດຈຸບັນ. ມື້ນີ້ຂ້ອຍຮູ້ສຶກດີໃຈຫຼາຍເນາະ ດີໃຈຫຼາຍທີ່ ຄັນຊິເວົ້າວ່າ ແບບມັນເປັນສິ່ງທີ່ພູມໃຈແຮງຫັ້ນນະ. ເລື່ອງທີ່ຂ້ອຍຊິນຳສະເໜີ ຫຼືວ່າເອົາໃຫ້ທຸກຄົນໄດ້ເບິ່ງມື້ນີ້ ກະຄືຂ້ອຍໄດ້ມາແລ້ວນະ ສຳລັບປິ່ນ ຈັກເອີ້ນປິ່ນ ຈັກເອີ້ນພິນນະ. ສ່ວນໃຫຍ່ແລ້ວຂ້ອຍໄດ້ຍິນເຂົາມັກເວົ້າວ່າພິນ ພິນນະ ພິນຢູທູບ. ຂ້ອຍໄດ້ມາແລ້ວ ແລ້ວກະຊິເອົາໃຫ້ທຸກຄົນເບິ່ງ ແຕ່ບໍ່ໃຫ້ເບິ່ງອັນນັ້ນ ຕົວເລກ. ພິນນີ້ກະຄືຊິເຂົ້າໃຈເນາະ ສຳລັບຄົນເຮັດຢູທູບ ເພາະວ່າຖ້າບໍ່ມີພິນນີ້ ມັນກະຈະບໍ່ສາມາດໄດ້ເງິນເນາະ ໄດ້ເງິນຈາກຢູທູບ. ຂ້ອຍໄດ້ກອກທີ່ຢູ່ ຂ້ອຍໄດ້ກອກອີ່ສັງຕ່າງໆນີ້ ສົ່ງໄປ ແລ້ວເພິ່ນກະສົ່ງອັນນີ້ມາເນາະ ສົ່ງພິນນີ້ມາ. ເກືອບວ່າຍັງອີກປະມານ 2-3 ມື້ນີ້ແຫຼະເນາະ ມັນຊິໝົດກຳນົດ ເພາະວ່າເພິ່ນກຳນົດໃຫ້ປະມານ 3 ເດືອນຫາ 4 ເດືອນນີ້ແຫຼະນະ ປະມານນີ້ແຫຼະ. ຂ້ອຍຍັງອີກປະມານ 2 ມື້ນະ ຂ້ອຍກະເລີຍກອກເນາະ ເພິ່ນສົ່ງມາ. ດຽວຂ້ອຍຊິຖ່າຍໃຫ້ທຸກຄົນເບິ່ງເນາະ ວ່າຊິກອກໄດ້ບໍ່ ເພາະວ່າຍັງອີກ 2 ວັນທີ່ມັນຈະໝົດກຳນົດ ກະຊິກອກເລີຍທຸກຄົນນະ. ກອກແບບສົດໆ. ເຂົ້າປິ່ນເຕີ. ເອົາເປັນວ່າຂັ້ນຕອນການກອກນີ້ ຂ້ອຍກະຊິບໍ່ຖ່າຍໃຫ້ທຸກຄົນໄດ້ເບິ່ງດອກເນາະ ເພາະວ່າມັນກະໃຊ້ໄລຍະເວລາດົນພໍສົມຄວນພຸ້ນແຫຼະ. ສະນັ້ນກະຕັດພາບມາເລົ່າສູ່ທຸກຄົນໄດ້ຟັງໄດ້ເບິ່ງກ່ອນນະ. ຂ້ອຍກະຢາກເລົ່າປະສົບການເນາະ ສຳລັບຂ້ອຍເອງ ຂ້ອຍເຮັດຢູທູບມານີ້ກະປະມານ 4 ປີ ເຂົ້າປີທີ 5 ນະ ເພາະວ່າຂ້ອຍເຮັດປີ 2020 ຫາ 2021 ນີ້ແຫຼະ ປະມານນີ້ແຫຼະ. ແຕ່ປີນີ້ມັນເປັນປີ 2026 ກະເກືອບວ່າ 5 ປີ 5 ປີຊະ ຈັ່ງໄດ້ປິ່ນນີ້ເນາະ. ສ່ຳຊ້າຊິໄດ້ ສ່ວນໜຶ່ງກະເປັນຍ້ອນຂ້ອຍເອງເນາະ ເພາະວ່າຂ້ອຍເອງກະບໍ່ມີປະສົບການ ແລະກະຄວາມຮູ້ນີ້ກະຍັງໜ້ອຍເນາະ ຢູ່ໃນການເຮັດຢູທູບ ເພາະວ່າກະຍັງເປັນມືໃໝ່ຫັ້ນແຫຼະ. ຖ້າຈະທຽບໃສ່ຄົນອື່ນໆເນາະ ເຂົາເຈົ້າກະມີຄວາມຮູ້ຄວາມສາມາດ ເຂົາເຈົ້າກະເກັ່ງກວ່າຂ້ອຍວ່າຊັ້ນຊະ. ຊ່ອງທີ່ເຂົາເຈົ້າເຕີບໃຫຍ່ ຫຼືວ່າຊ່ອງທີ່ເຂົາສາມາດມີຜູ້ຕິດຕາມສູງໆຫຼາຍໆນີ້ ອັນນີ້ຂ້ອຍກະພະຍາຍາມຮຽນຮູ້ເນາະ ພະຍາຍາມເຮັດຢູ່ເນາະ ກະຂໍໂອກາດ ແລະທີ່ສຳຄັນເນາະ ຂໍຂອບໃຈພີ່ນ້ອງຢູ່ທາງຝັ່ງໄທນະ ແລະກະຢູ່ທາງຕ່າງປະເທດ ທີ່ໃຫ້ການສະໜັບສະໜູນ ເພາະວ່າຂ້ອຍເບິ່ງການວິເຄາະຢູ່ທາງຊ່ອງຢູທູບຂອງຂ້ອຍ ສ່ວນໃຫຍ່ແລ້ວ ກຸ່ມຜູ້ເບິ່ງເນາະ ຜູ້ເບິ່ງຜູ້ຊົມນີ້ແມ່ນຢູ່ທາງຝັ່ງໄທຫຼາຍ ເນາະ. ອັນນີ້ກໍຂໍຂອບໃຈໝົດທຸກຄົນ. ແຕ່ຫຼັງຈາກມື້ນີ້ເນາະ ຂ້ອຍກອກອັນປິນນີ້ ໃສ່ລະຫັດໃສ່ຫຍັງຕາມທີ່ຢູທູບແນະນຳເນາະ ລໍອີກ 2-3 ວັນເນາະ ວ່າມັນຊິໄດ້ບໍ່. ເພາະວ່າຂ້ອຍມາເບິ່ງກຳນົດຫັ້ນ ເມື່ອກີ້ນີ້ຂ້ອຍໄດ້ເວົ້າໄປວ່າມັນຍັງ 2 ວັນເນາະ ທີ່ຈິງແລ້ວມັນໝົດແລ້ວເນາະ ມັນໝົດກຳນົດ ຍ້ອນວ່າເພິ່ນສົ່ງມາຊ້ານະ. ຄັນກອກບໍ່ໄດ້ ຫຼືວ່າກອກບໍ່ຜ່ານ ຂ້ອຍອາດຈະຂໍໃໝ່ເນາະ ເພາະວ່າຂ້ອຍກຳລັງຂໍເປັນເທື່ອທຳອິດ. ກະມາລຸ້ນນຳກັນທຸກຄົນເນາະ. ແລະອີກຢ່າງໜຶ່ງ ເວລາໄດ້ອັນນີ້ແລ້ວເນາະ ກອກຖືກມາແລ້ວ ກໍບໍ່ແມ່ນວ່າຊິໄດ້ເງິນໂລດໃດເນາະ ກໍຕ້ອງໄດ້ຮອດເປົ້າ ຮອດຍອດວິວ ຍອດແຊຫັ້ນແຫຼະ. ກໍຂໍກຳລັງໃຈທຸກຄົນທີ່ກຳລັງເບິ່ງຄລິບຂ້ອຍຢູ່ ຖ້າຢາກໃຫ້ກຳລັງໃຈເນາະ ກະກົດໄລ ກົດແຊ ກົດຕິດຕາມເນາະ ເພື່ອວ່າຂ້ອຍຈະມີຍອດວິວ ຍອດແຊ ຫຼືວ່າໃຫ້ມັນໄດ້ຕາມເປົ້າໝາຍຂອງຢູທູບຫັ້ນແຫຼະ. ຂໍໂອກາດເດີທຸກຄົນເນາະ ສັນຍາວ່າຈະພະຍາຍາມນຳສະເໜີຄລິບຕ່າງໆທີ່ໜ້າສົນໃຈ ໂດຍສະເພາະແມ່ນຢູ່ທາງຝັ່ງລາວ ຢູ່ບ້ານຂ້ອຍເອງນີ້ແຫຼະເນາະ. ເພາະວ່າຄລິບຂອງຂ້ອຍ ຂ້ອຍກະຊິບໍ່ໄດ້ມີພິທີຣີຕອງອີ່ສັງຫຼາຍ ພະຍາຍາມຖ່າຍວິຖີຊີວິດແບບບ້ານໆນີ້ແຫຼະທຸກຄົນ. ຜູ້ໃດທີ່ວ່າເບິ່ງຄລິບຂ້ອຍຢູ່ ກະຂໍຄຳແນະນຳແດ່ເດີທຸກຄົນເນາະ ໂດຍສະເພາະແມ່ນຜູ້ທີ່ວ່າມີປະສົບການສູງໆ ຢາກແນະນຳແນວໃດ ຄອມເມັນມາແນະນຳຂ້ອຍແດ່ເນາະ ເພື່ອວ່າຂ້ອຍຊິນຳເອົາບັນດາຄຳເຫັນຕ່າງໆຂອງທຸກຄົນນີ້ນຳມາປັບປຸງ ເຮັດໃຫ້ຊ່ອງຂອງຂ້ອຍນີ້ມີຄຸນນະພາບນະ ເພື່ອວ່າທຸກຄົນທີ່ເບິ່ງຄລິບຂ້ອຍຢູ່ຈະໄດ້ປະໂຫຍດນະ ແລະກະໄດ້ຄວາມຮູ້ ຫຼືວ່າໄດ້ປະສົບການຫຍັງຕ່າງໆ ເພາະວ່າຢູ່ໃນຊ່ອງຂອງຂ້ອຍບໍ່ມີຈຳກັດນະທຸກຄົນ. ບາງຄລິບກະມີຄວາມຮູ້ ບາງຄລິບກະພາໄປເບິ່ງວິຖີຊີວິດມັນສູນຫາຍເນາະ ຢູ່ທາງຝັ່ງໄທ. ເພາະວ່າຝັ່ງລາວກັບຝັ່ງໄທນີ້ມັນການໃຊ້ຊີວິດຄ້າຍໆຄືກັນ ແລະອີກຢ່າງໜຶ່ງຂ້ອຍຢາກນຳສະເໜີປະເທດລາວ ໂດຍສະເພາະແມ່ນບ້ານຂອງຂ້ອຍເອງນີ້ ໃຫ້ທຸກຄົນໄດ້ເບິ່ງ ເພື່ອເຂົາເຈົ້າຈະເຫັນອີກມຸມມອງໜຶ່ງ ມັນຄືການໃຊ້ຊີວິດແທ້ໆໃດເນາະ ແບບບໍ່ໄດ້ປຸງແຕ່ງ ແບບບໍ່ໄດ້ຈັດສາກ ແບບບໍ່ໄດ້ ຄັນຊິເວົ້າວ່າບໍ່ໄດ້ສະແດງເອົາຫັ້ນນະ ນະ ມັນຄືຊີວິດແທ້ໆ. ຝາກໃຫ້ທຸກຄົນຕິດຕາມກັນແດ່ເດີ. ຫວັງວ່າສິ່ງທີ່ຂ້ອຍເວົ້າເນາະ ຫຼືວ່າສິ່ງທີ່ຂ້ອຍສື່ສານ ພີ່ນ້ອງຊິພໍເຂົ້າໃຈຢູ່ບໍ່ເນາະ ເພາະວ່າຂ້ອຍເອງກໍບໍ່ຖະໜັດເນາະ ທີ່ຈະເວົ້າພາສາຕ່າງປະເທດ ຫຼືວ່າພາສາໄທເນາະ. ເອົາເປັນວ່າຂ້ອຍຂໍເວົ້າເປັນພາສາບ້ານຂ້ອຍນີ້ແຫຼະເນາະ. ຖ້າວ່າບໍ່ເຂົ້າໃຈເນາະ ກະຂໍໂທດຂໍອະໄພນຳທຸກໆຄົນນີ້ແຫຼະ. ສຳລັບຄລິບນີ້ເນາະ ກະດ້ວຍຄວາມດີໃຈ ດ້ວຍຄວາມຕື່ນເຕັ້ນເນາະ ແລະກະດ້ວຍຄວາມພາກພູມໃຈເນາະ ທີ່ພີ່ນ້ອງທຸກຄົນນີ້ຄອຍຊັບພອດ ແລະກະໃຫ້ກຳລັງໃຈຂ້ອຍ ຈົນເຮັດໃຫ້ຂ້ອຍນີ້ສາມາດໄດ້ປິ່ນເນາະ. ມື້ນີ້ດີໃຈຫຼາຍ ຂອບໃຈທຸກຄົນເດີນະ. ເອົາເປັນວ່າສຳລັບຄລິບນີ້ເນາະ ກະຊິບໍ່ມີຫຍັງຫຼາຍ ນອກຈາກຄວາມດີໃຈ. ຖ້າວ່າມັນກອກໄດ້ຫຼືບໍ່ໄດ້ ຂ້ອຍຊິມາອັບເດດໃຫ້ທຸກຄົນໄດ້ຕິດຕາມນຳກັນເນາະ. ເອົາໄວ້ພໍ້ກັນຢູ່ໃນຄລິບຕໍ່ໄປ. ຖ້າວ່າມັນໄດ້ ຂ້ອຍກໍຊິຖ່າຍໃຫ້ທຸກຄົນໄດ້ເບິ່ງ, ຖ້າມັນບໍ່ໄດ້ກໍຊິຂໍໃໝ່ຫັ້ນແຫຼະທຸກຄົນເນາະ. ເອົາໄວ້ພໍ້ກັນຄລິບໃໝ່. ບາຍບາຍ.